ເຈົ້າໄປເຮັດຫຍັງຄືເປັນລົມນີ້ລະ? ເມື່ອຍ ເມື່ອຍ ມາແຕ່ໄຮ່ ໄປເຮັດວຽກມາເມື່ອຍ ໆ. ໂດຍ ໄປກິນໝາກສົ້ມ ບໍ່ໄດ້ກິນເຂົ້າ. ໂອ້ ກິນສົ້ມບໍ່ໄດ້ກິນເຂົ້າແລ້ວເປັນວິນ. ໂດຍ ດົນບໍ່? ຂ້ອຍປວດຖ່າຍ ປວດຖ່າຍແດ່. ໂດຍ ຖ່າຍບໍ່ໄດ້ກິນເຂົ້າ ເປັນລົມ. ໄປປ່າ ບໍ່ຢ້ານບໍ່? ຢ້ານ ອົດເອົາ ຢ້ານອົດເອົາ. ນີ້ເຮັດແນວໃດເນາະ ປວດແຫຼະ. ຜົວກໍໄປນຳບໍ່ນ້ອງຕົມ? ບໍ່ໄດ້ໄປ ຢາກນອນ ປຸກໆ ບໍ່ໄດ້ຕຸກ ບໍ່ໄດ້ລຸກເລີຍ. ອ້າວ ຄືເປັນແບບນັ້ນ? ຢາກນອນ ເມື່ອຍ ໄປຜູ້ດຽວເອງ ເຈັບທ້ອງ. ເຈັບທ້ອງກໍໄປຜູ້ດຽວ. ໂອ້ ຄືຈະເຈັບທ້ອງແບບນີ້ນະ ໄປເກືອບເບິດຄືນພຸ້ນແຫຼະເນາະ. ທ່ຽວໄປຢູ່ຫັ້ນແຫຼະ ທ່ຽວ ຂຶ້ນຢູ່ ຂຶ້ນຢາກນອນ ຢາກນອນ ເຈັບທ້ອງອີກ ລົງອີກ ໂອ້ຍ. ມາ ສົມມຸດວ່າໄປອາບນ້ຳຢູ່ຫ້ວຍຜູ້ດຽວນີ້ກ້າບໍ່? ບໍ່ກ້າເລີຍ ຫົດສອງໂອລະແລ່ນເລີຍ. ຫ້ວຍ ມັນບໍ່ມີໄຟເນາະ ມືດຕຶບແມ່ນບໍ່ລະ? ສະບາຍດີທ່ານຜູ້ຊົມທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ມື້ນີ້ເຮົາຊິໄປຊື້ເຄື່ອງໄປໃຫ້ນ້ອງຕຸ່ມພີ່ນ້ອງ. ມີ FC ຈາກຝັ່ງໄທເພິ່ນຝາກເງິນມາໃຫ້ຈຳນວນ 500 ບາດພີ່ນ້ອງ. ເຮົາຊິຫາຊື້ເຄື່ອງອີ່ຫຍັງໄປໃຫ້ນ້ອງຕຸ່ມ. ຈັ່ງໃດກໍຕ້ອງຂໍຂອບຄຸນຂອບໃຈທາງເພິ່ນ ເພິ່ນບໍ່ໃຫ້ເອີ່ຍນາມພີ່ນ້ອງ. ດຽວຊິໄປຫາຊື້ປາແດ່ ແລ້ວກະເບິ່ງຄົກເບິ່ງອີ່ຫຍັງໄປໃຫ້ນ້ອງຕຸ່ມພີ່ນ້ອງ. ມີປາ ຂາຍແນວໃດປານີ້? ໂລໜຶ່ງບໍ່? ເອົາໃຫ້ແດ່ໂຕໜຶ່ງ. ໃຫ້ໄປຊັ່ງເບິ່ງ ຕົກຢູ່ເທົ່າໃດ. ນີ້ໜ້າຈະປະມານໂລປາຍ 2 ໂລນີ້ແຫຼະ. ຊື້ປາແລ້ວ ດຽວໄປຫາເບິ່ງຄົກ ຫາເບິ່ງຫຍັງໄປໃຫ້ນ້ອງ ແລ້ວຊື້ເມັດຜັກໄປໃຫ້ນ້ອງຕຸ່ມແດ່. ມີຄົກບໍ່? ໂດຍໆ ຂອບໃຈເດີ. ຖາມເບິ່ງຄົກໃຫ້ນີ້ ຄົກນີ້ຂາຍແນວໃດ? ມີໂຕເທົ່າໃດແດ່ນີ້? ໂຕໜຶ່ງ 45. ມື້ນີ້ເດ? 65 ໂຕໃຫຍ່ ໂຕໃຫຍ່ເຕີບ. ໂຕນີ້ກໍໜ້າຈະໄດ້ ເອົາໂຕນີ້ຫັ້ນແຫຼະອັນໜຶ່ງ. ໂດຍ ໂຕນີ້ ໃນຜັກອີ່ຫຍັງນີ້ ຢູ່ຮ້ານໃດຂາຍ? ໃນຜັກນີ້ນະ? ບໍ່ ຢູ່ເທິງຕະຫຼາດ ກໍຢູ່ຮ້ານນີ້ ລອງຖາມເບິ່ງ. ໂອ້ ຢູ່ນີ້ກໍໜ້າຈະມີ. ໃຫ້ໄປເບິ່ງໃນຜັກຢູ່ຮ້ານໂຕນີ້. ຊື້ໃນຜັກແດ່ ຂາຍແນວໃດນີ້? ໃນຜັກ ອັນລະ 7000. 7000 ເທົ່າໃດ? ເຈັດຫ້າ 35 ພໍດີເລີຍ. ໂອເຄພີ່ນ້ອງ ດຽວຖ້າຕິດຕາມເບິ່ງ ເຮົາຊິໄປຫາຊື້ຫຍັງອີກ. ດຽວຫາເບິ່ງໝາກໄມ້ໄປໃຫ້ນ້ອງຕຸ່ມກ່ອນ. ພໍດີເຮົາຊື້ໝາກໄມ້ໄປແລ້ວກໍໜ້າຈະອອກໄປຫານ້ອງຊ່ວງຄ່ຳໆ. ໝາກມ່ວງຂາຍແນວໃດນີ້? ໂລເທົ່າໃດ? ເອົາໃຫ້ແດ່ໂລໜຶ່ງ. ໝາກກ້ຽງນີ້ເດ? ເອົາໂຕນີ້ໃຫ້ແດ່ໂລໜຶ່ງ. ໂດຍ ພໍດີເປັນເທົ່າໃດນະ? ມື້ນີ້ຊື້ໝາກໄມ້ໄປໃຫ້ນ້ອງ ແລ້ວກໍກຽມເອົາໄປໃຫ້ນ້ອງ. ໂອເຄພີ່ນ້ອງ ມື້ນີ້ຊື້ເຄື່ອງແລ້ວ ດຽວຊິເຂົ້າໄປຫາຖ່າຍຄລິບໂຕອື່ນ ແລ້ວກະຊ່ວງຄ່ຳໆແລງໆນີ້ຊິເຂົ້າໄປຫານ້ອງຕຸ້ມ. ບໍ່ໄດ້ເຂົ້າໄປຫານ້ອງກະຫຼາຍມື້ແລ້ວເດ້ພີ່ນ້ອງ ເປັນອາທິດແລ້ວແຫຼະ. ຕັ້ງແຕ່ມື້ທີ່ວ່າເຮົາຊິພານ້ອງໄປຫາໝໍ ນ້ອງວ່າມື້ອື່ນຊິໄປ ແຕ່ວ່າ ນ້ອງເປັນລົມຫັ້ນແຫຼະ. ຈາກທີ່ຮູ້ມາ ມື້ທີ່ວ່າບໍ່ໃຈໄປມື້ນັ້ນນະ ກະປີບໍ່ໄດ້ໄປ ເພາະວ່າເຮົາເຈັບກະເພາະແຮງມື້ນັ້ນນະ ມີແຕ່ບໍ່ໃຈໄປ ບ່າວບິລລີພາໄປຫາໝໍມື້ນັ້ນ. ໂອເຄພີ່ນ້ອງ ດຽວຖ້າຕິດຕາມຮັບຊົມຮັບຟັງນຳກັນ. ແຕ່ວ່າກ່ອນໄປຫານ້ອງຕຸ້ມນີ້ ເຮົາຕ້ອງເດີນທາງໄປໂຮງໝໍກ່ອນພີ່ນ້ອງ ເພາະວ່າຫຼານເຮົາຜ່າຕັດຢູ່ໂຮງໝໍ ຕອນນີ້ຍັງຢູ່ໂຮງໝໍຢູ່. ດຽວເອົາເຄື່ອງເອົາຂອງໄປໃຫ້ ແລ້ວກໍເອົາເງິນໄປໃຫ້ລາວໄວ້ຊື້ຢູ່ຊື້ກິນນຳ. ມັນຍາກພີ່ນ້ອງຢູ່ໂຮງໝໍ ແລ້ວກໍເຮົາໄປເອົາພັດລົມ ມື້ວານນີ້ນອນຢູ່ຫັ້ນສອງມື້ບໍ່ມີພັດລົມ ໜ້າຈະຮ້ອນເຕີບຢູ່. ແຕ່ແລ້ວກໍໄປຄິດວ່າມັນໜ້າຈະມີພັດລົມຢູ່ ແຕ່ໂຮງໝໍບໍ່ມີ ກໍຈຳເປັນໄດ້ເອົາໄປພີ່ນ້ອງ ໝົດຊາດມັນຍັງເອົາໄປແຕ່ມື້ວານນີ້ແລ້ວ. ໂອເຄພີ່ນ້ອງ ດຽວໄປຫາຫຼານຢູ່ໂຮງໝໍແລ້ວ ແລ້ວກໍຊິເດີນທາງໄປຫານ້ອງຕຸ້ມຊ່ວງຄ່ຳໆ ດຽວຖ້າຕິດຕາມເບິ່ງ. ເບິ່ງທາງເຂົ້າເຮືອນນ້ອງຕຸ້ມ ຈອດລົດຕັນທາງ ໂອ້ ຍ ແນວຈອດແລ້ວບັດນີ້ ຈູງເມືອເລີຍບໍ່? ໄດ້ບໍ່? ຕາມຫາລົດ ຕາມຫາເຈົ້າຂອງ. ເບິ່ງພີ່ນ້ອງເສັ້ນທາງ ປົກກະຕິນີ້ຄັນວ່າມັນປຽກນີ້ຂຶ້ນບໍ່ໄດ້ເດ້ເນາະ ຍາມມັນມື່ນ ຍາມມັນຕົກຂ້າງນີ້ ສອງຂ້າງນີ້ພໍແຮງ. ທາງມັນສັ່ນຢູ່ພີ່ນ້ອງ ເບິ່ງຢູ່ກ້ອງຄືບໍ່ສັ່ນປານໃດ ແຕ່ວ່າທີ່ເຮົາເຫັນມັນສັ່ນແຮງ. ເຫັນ ເປັນຍອກນະ ສົກອັບກະອັນນັ້ນເດ້. ຂະໜາດຜ່ານທາງເສັ້ນນີ້ແປັບດຽວໜຶ່ງຍັງເຈັບຮອດແອວ ມັນສັ່ນແຮງ. ໂອເຄພີ່ນ້ອງ ດຽວເຂົ້າໄປເຮືອນນ້ອງຕຸ້ມບາດນີ້. ນ້ອງຕຸ້ມນັ່ງຫຼິ້ນຢູ່ ເຮັດອີ່ຫຍັງເດ? ເຂົ້າມາເຮືອນນ້ອງຕຸ້ມແລ້ວພີ່ນ້ອງ ຢາກໃຫ້ພໍ່ໃຈໄປຖ່າຍຖາມນ້ອງໜ້ອຍໜຶ່ງ ດຽວພໍ່ໃຈຖ່າຍແລ້ວກໍພີ່ຊິໄປຖາມ. ເອົາເຄື່ອງມາໃຫ້ນ້ອງເລັກໆນ້ອຍໆ ພີ່ນ້ອງ ເຮົາຊື້ເຄື່ອງ. ອີກຢ່າງໜຶ່ງກໍຄືເປັນຫຍັງຄືຊື້ເຄື່ອງມາໃຫ້ນ້ອງ ກະຕອນແລກກະເພິ່ນກໍບອກວ່າເອົາເງິນມາໃຫ້ນ້ອງຫັ້ນແຫຼະ ແຕ່ວ່າເຮົາເຄີຍເອົາມາໃຫ້ແລ້ວເງິນນັ້ນ ເອົາມາໃຫ້ ແຕ່ວ່າບໍ່ເອົາໄປຊື້ອີ່ຫຍັງເລີຍ ນ້ອງເກັບໄວ້ ພັດກໍໄປຄິດຢ່າງໜຶ່ງກໍຄື ອາກວງຊິເອົາໄປຈ່າຍສິ່ງທີ່ວ່າມັນບໍ່ຈຳເປັນ ຫຼືວ່າບໍ່ມີປະໂຫຍດຫັ້ນນະພີ່ນ້ອງ ກໍເລີຍວ່າຊື້ເປັນເຄື່ອງເປັນຂອງມາໃຫ້. ແຕ່ເທື່ອເຮົາກໍເຮັດແບບນີ້ມາ ໂອ້ ພີ່ນ້ອງ ເປັນ 10 ເທື່ອໄດ໋ ຈາກປະສົບການທີ່ວ່າເຮົາເຄີຍເອົາມາໃຫ້ ແຕ່ວ່ານ້ອງບໍ່ຊື້ ແລ້ວກວງຈັກເອົາໄປຊື້ອີ່ຫຍັງ ມັນບໍ່ເປັນຕານະພີ່ນ້ອງ ບໍ່ເປັນປະໂຫຍດຈັກໜ້ອຍ. ເຫັນນ້ອງຕຸ້ມວ່າບໍ່ມີຄົກ ແຕ່ວ່າບໍ່ຮູ້ວ່າຊື້ຫຼືບໍ່ ຊື້ແລ້ວຫຼືບໍ່. ເຮົາຊື້ຄົກມາໃຫ້ນ້ອງແດ່ ແລ້ວກໍຊື້ໝາກໄມ້ ຊື້ປາມາໃຫ້ນ້ອງຕຸ້ມ. ນ້ອງຕຸ້ມໜ້າຈະກິນແຕ່ປານີ້ແຫຼະ ມັນກໍໜ້າຈະດີກວ່າອື່ນ ເພາະວ່າບໍ່ຮູ້ວ່ານ້ອງຄະລຳອີ່ຫຍັງແດ່. ຕັ້ງແຕ່ເຫັນຄອມເມັນຫຼາຍ ແລ້ວກໍບ່າວບິລລີລົງຄລິບວ່າເປັນລົມຕັ້ງແຕ່ມື້ນັ້ນ ເປັນວິນ ກະປີກໍບໍ່ໄດ້ເຂົ້າມາ. ມື້ນັ້ນບ່າວໃຈເຂົ້າມາກັບໄອໂດ ຕອນແລກກໍຊິມາຫັ້ນແຫຼະພີ່ນ້ອງ ແຕ່ວ່າເຈັບກະເພາະແຮງ ໃຫ້ບ່າວໃຈໄປສົ່ງຢູ່ເຮືອນ ບໍ່ໄຫວ. ກໍມີແຕ່ມື້ນັ້ນບໍ່ໄດ້ເຂົ້າມາ ແລ້ວກໍຈະຮອດອາທິດແລ້ວໃດ໋ພີ່ນ້ອງ. ມື້ນີ້ຖືໂອກາດກໍເຂົ້າມາຫານ້ອງຕຸ້ມ ແຕ່ວ່າກ່ອນເຂົ້າມາຫານ້ອງຕຸ້ມມື້ກີ້ນີ້ ເຮົາໄດ້ໄປໂຮງໝໍກ່ອນ ທີ່ກະປີເວົ້າໄປມື້ກີ້ນີ້ ກໍຄືຫຼານເຮົາຜ່າຕັດໄສ້ຕິ່ງພີ່ນ້ອງ. ຕອນນີ້ກຳລັງພັກຟື້ນຢູ່ໂຮງໝໍ ເອົາເຄື່ອງເອົາຂອງໄປໃຫ້ປ້າ. ດຽວຜູ້ໃດທີ່ວ່າຍັງບໍ່ໄດ້ເບິ່ງຄລິບກະກັບໄປເບິ່ງໄດ້ພີ່ນ້ອງ. ຢູ່ໂຮງໝໍສາມມື້ ເຂົ້າມື້ທີສີ່ແລ້ວ ປ້າລຸງກໍບໍ່ໄດ້ເຮັດວຽກເຮັດງານຫຍັງເລີຍ. ຫາເງິນມາກໍມີແຕ່ຫາໝໍສ່ວນຫຼາຍ ປີນີ້ສາມສີ່ເທື່ອແລ້ວໄດ໋ ປ້າເວົ້າ. ໂອ້ ພີ່ນ້ອງ ກະປີນັ່ງຄຸມເປີດໄມ ຮອດລະ 10 ນາທີ ເປີດບໍ່ຂຶ້ນ ຈະເປັນຫຍັງ? ມັນເປັນອີ່ຫຍັງເດ? ແຕ່ວ່າກະປີກໍໄດ້ສັ່ງໃໝ່ໄປແລ້ວ ເພາະວ່າເນື່ອງຈາກບັນຫາມັນຫຼາຍແບບນີ້ແຫຼະພີ່ນ້ອງ. ກະປີຖ່າຍຄລິບແຕ່ເທື່ອ ສ່ວນຫຼາຍມັນໄມຂ້າງດຽວ ກໍເກືອບເປັນເດືອນແລ້ວເດ້ພີ່ນ້ອງ. ບາງມື້ກໍໄດ້ ບາງມື້ກໍບໍ່ໄດ້ ຈັກມັນເປັນອີ່ຫຍັງ. ແຕ່ວ່າກະປີກໍໄດ້ສັ່ງໃໝ່ໄປແລ້ວ ກະແມ່ວາສະໜາຈາກອັງກິດ ພີ່ນ້ອງ ເພິ່ນຊ່ວຍຄ່າໄມກະປີຈຳນວນ 3,000 ບາດ ພີ່ນ້ອງ. ຈັ່ງໃດກໍຕ້ອງຂອບຄຸນຂອບໃຈທາງແມ່ເພິ່ນຫຼາຍໆ ເພິ່ນກໍຖືວ່າຊ່ວຍກະປີກັນມາຫຼາຍເທື່ອແລ້ວເດ້ພີ່ນ້ອງ. ກໍອີ່ຫຍັງເລັກໆນ້ອຍໆ ກໍທັກຫາລົມກັບແມ່ເພິ່ນຕະຫຼອດ. ຕ້ອງຂອບຄຸນຂອບໃຈແມ່ເພິ່ນຫຼາຍໆ. ວຽກເພິ່ນກໍຫຼາຍ ແຕ່ວ່າເພິ່ນກໍສະຫຼະເວລາມາ. ດຽວຊິໃຫ້ພີ່ນ້ອງເບິ່ງໄມໂຕເຮົາສັ່ງ ທີ່ກະປີສັ່ງນີ້ກະຕັດສິນໃຈມາດົນເຕີບໄດ໋ພີ່ນ້ອງ ຍ້ອນບັນຫາມັນຫຼາຍແບບນີ້ນີ້ແຫຼະ. ໂຕນີ້ເປັນໄມ DJI Mini 2 ລາຄາມັນຕົກຢູ່ປະມານ 5,500 ບາດ. ແຕ່ກໍຍັງບໍ່ໄດ້ລວມຄ່າຂົນສົ່ງຄ່າຫຍັງ ເພາະວ່າເຮົາໄດ້ສັ່ງມາແຕ່ໄທ ຢູ່ລາວມັນໜ້າຈະບໍ່ມີ ແລ້ວກໍຫາຍາກພີ່ນ້ອງ. ກະໄຄແຕ່ແມ່ວາສະໜາເພິ່ນຊ່ອຍຄ່າໄມ ເພາະວ່າໄມທີ່ເຮົາສັ່ງໄປນີ້ກະປະມານ 5500 ແມ່ເພິ່ນຊ່ອຍ 3000 ກະຖືວ່າຫຼຸດໄປໄດ້ຫຼາຍເຕີບແລ້ວພີ່ນ້ອງ ເພາະວ່າເງິນເດືອນເຮົາມັນມີແຕ່ 6000. ດຽວຊິເລົ່າໃຫ້ພີ່ນ້ອງຟັງໜ້ອຍໜຶ່ງ ເງິນເດືອນນັ້ນ ກະປີໄດ້ຄັ້ງລ່າສຸດລະແມ່ນເດືອນ 10 ແລ້ວກະມາໄດ້ເດືອນ 3 ນີ້ ໄດ້ປະມານ 6000 ພີ່ນ້ອງ ພໍດີຈົບຄ່າໄມ. ກະທີ່ໃຊ້ຢູ່ຄູ່ມື້ນີ້ກະເປັນໄມຂອງບ່າວໃຈເດ້ພີ່ນ້ອງ ເຮົາກະໄປຢືມກະ ໂອ້ ຕັ້ງແຕ່ເຮັດຊ່ອງໃໝ່ໆພຸ້ນແຫຼະ ເປັນປີລະ ແລ້ວກະເຮົາໃຊ້ດົນມັນກະເບິດອາຍຸການໃຊ້ງານ ຄືໄມບ່າວໃຈກະຕອນນີ້ກະຫາກະຊື້ ເພາະວ່າຕອນນັ້ນມັນເພ ບັນຫາຫຼາຍໆຢ່າງ ເພກະເພພ້ອມກັນເບິດອີກໄດ໋ພີ່ນ້ອງ. ອັນນີ້ກະແກ້ບັນຫາໄປເທື່ອລະໜ້ອຍ ສຽງຄລິບກ່ອນໜ້ານີ້ກະເປັນປີແລ້ວ ຄັນສຽງບໍ່ດີຫຍັງກະຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງ. ຫຼັງຈາກນີ້ກະຊິໄດ້ຍິນສຽງຊັດເຈນກວ່ານີ້ຫຼາຍ ຄືໄປຖ່າຍຄລິບນຳຕຸ້ມນີ້ກະ ສຽງນ້ອງຄ່ອຍໆ ແທບຊິບໍ່ໄດ້ຍິນເລີຍ. ໂອເຄພີ່ນ້ອງ ດຽວໄປຖາມເບິ່ງນ້ອງຕຸ້ມນຳກັນ. ນ້ອງຕຸ້ມກຳລັງເຮັດຫຍັງ? ເຮັດຫຍັງອີ່ຫຼ້າ? ຕົ້ມນ້ຳເຮັດຫຍັງ? ມາ ຂໍອະນຸຍາດຕິດໄມ. ເອົ້າ ຈະຕິດໄມ. ສະບາຍດີທ່ານຜູ້ຊົມໜ້ອຍລະ. ສະບາຍດີ. ຕົ້ມນ້ຳເຮັດຫຍັງນ້ອງຕຸ້ມ? ຕົ້ມນ້ຳ. ກິນນ້ຳຊາບໍ່? ນ້ຳຢາ? ນ້ຳອີ່ຫຍັງອີ່ຫຼະ? ນ້ຳເຮັດແບບນີ້ ຈະເວົ້າແນວໃດບໍ່ເປັນເວົ້າ. ເຈົ້າເຈັບບໍ່? ເຈັບຫົວ. ເອີ ດີເຈັບຫົວ. ເຈັບແຮງບໍ່ອີ່ຫຼະ? ໂດຍ ແມ່ເອົາຢາ. ອັນບໍ່ໄດ້ເຂົ້າມາແຕ່ດົນແລ້ວ ຕອນນັ້ນຄົນຄອມເມັນບອກຫຼາຍໆ ເຈົ້າເປັນລົມຫວານ້ອງຕຸ້ມ? ໂດຍ. ເຈົ້າໄປເຮັດຫຍັງຄືເປັນລົມນີ້ລະ? ເມື່ອຍ? ເມື່ອຍ ມາແຕ່ໄຮ່. ໄປເຮັດວຽກມາເມື່ອຍໆ? ໂດຍ ໄປກິນໝາກສົ້ມ ບໍ່ໄດ້ກິນເຂົ້າ. ໂອ້ ກິນສົ້ມບໍ່ໄດ້ກິນເຂົ້າແລ້ວເປັນວິນ. ໂດຍ ດົນບໍ່? ໂອ້ຍ ປວດທ້າຍ. ປວດທ້າຍແດ່. ໂດຍ ທ້າຍບໍ່ໄດ້ກິນເຂົ້າ ເປັນລົມ. ເມື່ອຍແລ້ວບໍ່ໄດ້ກິນເຂົ້າ. ເມື່ອຍບໍ່ໄດ້ກິນ ຕອນນີ້ກໍບໍ່ກິນ. ຄືບໍ່ກິນຊັ້ນອີ່ຫຼະ? ກິນບໍ່ແຊບ. ອ້າວ ເປັນແນວໃດຄືວ່າແນວນັ້ນ? ເຈົ້າບໍ່ສະບາຍບໍ່? ເຈັບ ຂ້າກໍເຈັບທ້ອງ ຂ້ອຍກິນເຂົ້າບໍ່ແຊບ. ດຽວນີ້ກໍຍັງເຈັບຢູ່ບໍ່ທ້ອງ? ບໍ່ ມັນໄຄແດ່ ກິນຢາ. ໄຄແດ່ ເອີ ແຕ່ເປັນມາມື້ນັ້ນລະກິນເຂົ້າບໍ່ແຊບເລີຍ. ເຮັດແນວໃດອີ່ຫຼະ ຄັນເຈົ້າບໍ່ກິນເຂົ້ານີ້ເຈົ້າແຮ່ງເມື່ອຍເດ້ນ້ອງຕຸ້ມ. ເມື່ອຍ ກິນຢາກິນຫຍັງກໍກິນບໍ່? ກິນ ກິນເລັກໆນ້ອຍໆ ກິນບໍ່ໄດ້ຫຼາຍ. ມັນບໍ່ແຊບເນາະ. ໂດຍ ກິນກໍໄປຖ່າຍແລ້ວ. ກິນແລ້ວກໍຖ່າຍ ຖອກທ້ອງ. ບໍ່ແມ່ນອາຫານເປັນພິດບໍ່ນ້ອງຕຸ້ມ? ກິນລະ ເຮົາກິນລະເຮົາຖອກທ້ອງຫັ້ນນະ. ເປັນຈັ່ງໃດນ້ອງຕຸ້ມ ເຈົ້າບໍ່ຮູ້ສຶກໂຕເລີຍບໍ່ ສະຫຼຸບ? ບໍ່. ໄປໂຮງໝໍບໍ່? ໄປໂຮງໝໍບໍ່ທັນ. ຈະໄປໂຮງໝໍ ຕື່ນບໍ່ໄປໂຮງໝໍນະ? ຕື່ນກ່ອນ. ຕື່ນກ່ອນ. ບໍ່ຮູ້ສຶກໂຕເລີຍ. ອ້າຍບໍ່ຮູ້ສ່ຳໃດ ເຫັນຄົນຄອມເມັນມາຫຼາຍ. ມື້ນັ້ນນະ ອ້າຍກໍວ່າຊິເຂົ້າມາແຫຼະ ມີແຕ່ບໍ່ໃຈເຂົ້າມາ. ອ້າຍກໍບໍ່ສະບາຍ ມື້ນັ້ນເຈັບກະເພາະແຮງ ມາບໍ່ໄດ້. ໂດຍ. ກິນນ້ຳຊາ ກິນຈັກມື້ລະກິນອັນນີ້ນະ? ໄດ້ກິນ. ຫຶ? ເອົາມາໃສ່ຫົວບໍ່? ໂດຍ. ເອົາ ອັນນີ້ເດ ອັນນີ້ກໍແມ່ນ? ນີ້ບໍ່ກິນ. ເອີ ໂຕນີ້ໂຕກິນຕ່າງຫາກ. ໂດຍ. ອ້າຍຄິດວ່າຈະຕົ້ມໂຕນັ້ນກິນຊັ້ນດອກ. ບໍ່. ຜູ້ໃດເປັນຄົນຕົ້ມນະ? ຜົວ. ຜົວເຈົ້າໄປໃສລະ ອາກວາງມື້ນີ້? ມັນໄປອາບນ້ຳ ເຖິງດົນ ຈັກໄປໃສ. ອາບນ້ຳ. ເຈົ້າໄປໄຮ່ບໍ່ນ້ອງຕຸ້ມມື້ນີ້? ບໍ່ ຂ້ອຍເມື່ອຍ. ມື້ນີ້ເມື່ອຍ ເຈັບທ້ອງອີກ. ໂດຍ. ກິນຢາ. ກິນແລ້ວຕິຢາ? ບໍ່ຟ້າວໄປດອກນ້ອງຕຸ້ມ ໄຮ່ຫັ້ນນະ. ເຈົ້າເມື່ອຍນະ ເຈົ້າບໍ່ໄປກໍໄດ້. ເມື່ອຍ ເຊົາເມື່ອຍກ່ອນໄປ. ທຳມະດານະນ້ອງຕຸ້ມ ສ່ຳນີ້ນະ ເຈົ້າຍັງຕ້ອງໄດ້ພັກຜ່ອນເປັນເດືອນສອງເດືອນພຸ້ນແຫຼະ ຢ່າງຕ່ຳນະ ຈັ່ງໄປເຮັດວຽກໄດ້. ອັນນີ້ເຈົ້າມາເຮັດວຽກໜັກ ຄືເລືອດອອກນະ ເຊົາແລ້ວ? ເອີ ໄຄແດ່ ມັນອອກບໍ່ຫຼາຍ. ໄຄແດ່ ແຕ່ຍັງອອກຢູ່. ມື້ອອກ ມື້ບໍ່ອອກ. ເອີ ບາງມື້ອອກ ມື້ບໍ່ອອກ. ອັນນີ້ແຫຼະນ້ອງຕຸ້ມ ໜ້າຈະເຮັດວຽກໜັກ ຍົກໜັກຍົກຫຍັງ. ໄປວຽກຕະຫຼອດ ເຮັດວຽກໜັກລະ ຊ່ອງຄອດເຈົ້າມັນຍັງບໍ່ດີເດ້ ຍັງບໍ່ໄດ້ເຂົ້າອູ່. ໂດຍ. ແຕ່ວ່າເຈົ້າບໍ່ທັນໄດ້ນອນກັບອາກວາງຕິ ນ້ອງຕຸ້ມ ເອົາຄວາມຈິງເດີ. ຍັງເນາະ ຄັນຍັງລະດີແລ້ວ ບໍ່ຟ້າວເທື່ອເດີ ນ້ອງຕຸ້ມເດີ. ໄປເບິ່ງເຈົ້ານີ້ ໂອ້ຍ ບໍ່ແລ້ວຈັກເທື່ອ ໝົດອັນໜຶ່ງ ດີອັນໜຶ່ງ ແລ້ວກໍເປັນອັນໜຶ່ງອີກເນາະ. ທໍລະມານບໍ່ ນ້ອງຕຸ້ມ? ກ່ອນໜ້ານີ້ທີ່ເຈົ້າບໍ່ມີລູກນະ ເຈົ້າເຄີຍເປັນບໍ່ ນ້ອງຕຸ້ມ? ບໍ່ ບໍ່ເຄີຍ. ເຈົ້າມີລູກແລ້ວມັນເປັນຊຳເຮື້ອມາ ແລ້ວໜຶ່ງຕໍ່ໜຶ່ງ ແລ້ວໜຶ່ງຕໍ່ໜຶ່ງ. ເດັກນ້ອຍເດ້ພີ່ນ້ອງ ຍັງບໍ່ທັນໄດ້ອີ່ຫຍັງຊ້ຳ. ບໍ່ເອົາເນາະ ນ້ອງຕຸ້ມເນາະ ລູກບັດນີ້ ບໍ່ເອົາເທື່ອແມ່ນບໍ່? ຫຼືວ່າຢາກໄດ້ເລີຍ? ທຸກເນາະ ທຸກບໍ່ໄດ້ລູກ. ອາກວາງຢາກໄດ້ ຢາກໄດ້ນັ້ນເນາະ ຄົນບໍ່ໄດ້ທຸກເນາະ ນ້ອງຕຸ້ມເນາະ. ໃຫ້ແຮງກ່ອນເອົາ ແຮງກ່ອນ. ໂອ້ ໄປມອງປີສອງປີພຸ້ນໄດ໋ ນ້ອງຕຸ້ມ. ໂດຍ. ຄັນວ່າເຈົ້າຊິກິນຢາເອົາບໍ່ ຫຼືວ່າຊິໄປສັກເອົາ? ກິນ ຈັກກິນຈັກສັກເບິ່ງກ່ອນ. ຄັນວ່າເຈົ້າບໍ່ກິນ ເຈົ້າບໍ່ສັກ ຫຼືວ່າຄັນບໍ່ໄປຝັງເຂັມກໍມັນຊິອັນນັ້ນນະ ບໍ່ຮອດປີດອກ ຈະມີລູກນະ. ຄັນວ່າກິນຢາກໍລອງຖາມຄົນທີ່ວ່າເຂົາເຈົ້າເຄີຍກິນເບິ່ງເດີ ວ່າເຂົາເຈົ້າກິນແບບໃດ. ຄັນວ່າເຮົາປະບໍ່ໄດ້ໝົດນີ້ນະ ແຈກຈ່າຍໄປຫາຄວາມຮູ້ມານັ້ນ ກໍເຮົາກໍຮູ້ມາຈາກຄອມເມັນນີ້ກໍຫຼາຍພີ່ນ້ອງ ຄົນຮູ້ກໍໃຫ້ຄຳແນະນຳຫຼາຍ. ຄັນເຮົາປະແລ້ວເຮົາໜ້າຈະມີໄວກວ່າບໍ່ໄດ້ກິນຫັ້ນນະ. ຫຼືວ່າສັກຢາກໍບາງເດືອນ ເຮົາໄປສັກຊ້າແບບສີ່ມື້ຫ້າມື້ແບບນີ້ກໍມີໂອກາດມີລູກງ່າຍ. ວ່ານີ້ເຮົາກໍບໍ່ໄດ້ບັງຄັບນ້ອງ ເຮົາກໍແນະນຳເລື່ອງໄປຝັງເຂັມ ຄັນວ່ານ້ອງຊິໄປກໍຊິພາໄປ. ອາກວາງນັ້ນ ອາກວາງວ່າແນວໃດ ນ້ອງຕຸ້ມ ວ່າເລື່ອງຝັງເຂັມນີ້? ວ່າຕາມໃຈເຈົ້າ ຊິຝັງກໍຝັງ ຕາມໃຈ. ຢ້ານຂ້ອຍບໍ່ມີລູກ. ໂອ້ ອັນນີ້ອ້າຍກໍບອກໄປແລ້ວ ອັນນີ້ນະ ມີນະ ມີຢູ່ແລ້ວນ້ອງຕຸ້ມ ແຕ່ວ່າ 2 ປີ 2 ປີ 3 ປີ ມັນແລ້ວແຕ່ກຳນົດເຂັມ. ມັນບອກ ຢ້ານເຈົ້າບໍ່ຖືກຢາ ຢ້ານບໍ່ມີ ກົດນະບໍ່ມີເລີຍ. ມັນເປັນໄປບໍ່ໄດ້ດອກນ້ອງຕຸ້ມເອີຍ ເພາະວ່າເຮົາຝັງເຂັມນີ້ ເຮົາບໍ່ໄດ້ເຮັດໝັນ. ຂ້ອຍກໍເປັນ ເຮົາໄປເອົາ ຄືສົມມຸດວ່າອ້າຍຊິບອກ ບັດຮອດກຳນົດມາ ເຮົາໄປເອົາເຂັມອອກ ແລ້ວເຮົາກໍມີໄດ້ ຄືປົກກະຕິນີ້ແຫຼະ. ເຮົາຝັງເຂັມກໍມັນກໍເຈັບແຕ່ເທື່ອດຽວ ເຈັບກໍບໍ່ໄດ້ເຈັບຫຼາຍຊ້ຳ ເຈັບເທື່ອດຽວແລ້ວເລີຍ ບໍ່ໄດ້ທ່ຽວໄປໂຮງໝໍຫຼາຍເທື່ອອີກ ອັນນີ້ລະ. ອັນນີ້ອ້າຍແຄ່ມາແນະນຳກັນ ແລ້ວແຕ່ການຕັດສິນໃຈຂອງເຈົ້າເດີນ້ອງຕຸ້ມເດີ. ມັນກໍຈະໄປບໍ່ ໄປເບິ່ງກ່ອນ ເບິ່ງກ່ອນເນາະ. ແລ້ວກໍຍັງບໍ່ໃຫ້ໄປ. ເອີ ອັນນັ້ນແຫຼະ ໃຫ້ເຈົ້າພັກຜ່ອນໃຫ້ພຽງພໍ ທຸກສິ່ງທຸກຢ່າງໃຫ້ມັນດີໝົດ ແລ້ວຈັ່ງໄປເຮັດວຽກ. ຄັນເປັນແບບນີ້ບໍ່ໄດ້ເດີນ້ອງຕຸ້ມ ເຈົ້າດີອັນໜຶ່ງແລ້ວກໍເຈັບອັນໜຶ່ງ ດີອັນໜຶ່ງແລ້ວກໍເຈັບອັນໜຶ່ງ. ຕອນນີ້ກໍດີຄັກ ມັນກໍຍັງບໍ່ໄດ້ດີດອກພີ່ນ້ອງ ເລື່ອງເລືອດອອກກໍຍັງອອກຢູ່ ແຕ່ວ່າອອກບໍ່ຫຼາຍ ເປັນມື້ ບາງມື້ອອກ ບາງມື້ບໍ່ອອກເນາະອີ່ຫຼ້າເນາະ. ນີ້ລະທຸກ ມີລູກແຕ່ນ້ອຍ ມີບົດຮຽນລະ ຈື່ຢູ່ບໍ່ນ້ອງຕຸ້ມ ມີລູກແຕ່ນ້ອຍເປັນແບບໃດ? ຈື່ ຫຼາບຢູ່ບໍ່? ແຕ່ວ່າເລື່ອງໄດ້ນັ້ນຈະໄດ້ຢູ່ແລ້ວ ນ້ອງຕຸ້ມເອີຍ ລູກນະ ເຈົ້າບໍ່ຕ້ອງຢ້ານດອກ ຄັນສົມມຸດໄປຝັງເປັນຫຍັງກະລະ ຄັນສົມມຸດວ່າບໍ່ໄປນີ້ ອ້າຍວ່າມັນບໍ່ເກີນປີນະ ນ້ອງຕຸ້ມຈະມີນີ້ນະ. ບາງເທື່ອກໍບໍ່ຮອດຊ້ຳປີ ນ້ອງຕຸ້ມເອີຍ. ຄັນຈະມີມາແຮ່ງທຸກ ອາກວາງນັ້ນແຫຼະ ກ່ອນອ້າຍຊິເວົ້ານັ້ນ ແນວບໍ່ໄດ້ຖືພາ ບໍ່ໄດ້ເຈັບ ຊິໄປຮູ້ສຶກອີ່ຫຍັງ. ເຈົ້າເປັນຄົນເຈັບ ເຈົ້າເປັນຄົນທໍລະມານ. ກໍການທີ່ນ້ອງເຈັບແບບນີ້ກໍມັນກໍຊຳເຮື້ອມາຈາກທີ່ວ່ານ້ອງເກີດລູກຫັ້ນ ເປັນອັນນັ້ນເປັນອັນນີ້ຕໍ່. ເຈົ້າໄປກວດເບິ່ງຢູ່ບໍ່ນ້ອງຕຸ້ມ? ກວດເລືອດກວດຫຍັງກໍກວດບໍ່? ກວດ. ໝໍເພິ່ນບໍ່ໄດ້ເວົ້າຫຍັງຫວາ? ບໍ່ ໝໍບອກ ຍັງບາດຢູ່ທ້ອງ. ຍັງບາດ? ຍັງບາດຢູ່ມົດລູກ. ເອີ ຢູ່ມົດລູກຍັງບາດຢູ່. ໂດຍ. ແຕ່ວ່າ ຂ້ອຍຖາມ ຂ້ອຍກິນໝາກສົ້ມຕະຫຼອດ ຂ້ອຍຖືພາບໍ່? ບໍ່ໄດ້ຖື ຍັງ ເຈົ້າຍັງອອກແຕ່ລູກ ອອກແຕ່ກຳ ໃຊ່ຍັງ. ໝໍວ່າ ຖືພາບໍ່? ຈະກິນໝາກສົ້ມຕະຫຼອດ. ແບບນີ້ລະນ້ອງຕຸ້ມ ເຈົ້າຈັ່ງເຈັບທ້ອງນະ ເຂົ້າເຈົ້າບໍ່ໄດ້ກິນ ເຈົ້າກິນໝາກສົ້ມ. ຄັນຊິກິນມື້ໜ້າກໍກິນເຂົ້າໃສ່ກ່ອນ. ບັດນີ້ນະ ຈະຖອກທ້ອງພໍແລ້ວ ລະມັນເຈັບກະເພາະອີກໄດ໋ລະ. ໂອ້ ເຈັບກະເພາະ ທໍລະມານແຮງອີ່ຫຼີ ໄອ້ເປັນນີ້. ໂອ້ ໝໍເພິ່ນກໍ ຕອນພາໄປມື້ນັ້ນຫັ້ນ ເລືອດອີ່ຫຍັງກໍປົກກະຕິ ບໍ່ໄດ້ເລືອດຈາງ ແຕ່ວ່າດຽວນີ້ນະ ເຮົາຍັງບໍ່ຮູ້ເປັນແບບໃດ. ໄປໂຮງໝໍມື້ນັ້ນ ໝໍເພິ່ນກວດຫຍັງແດ່ລະ? ສ່ອງເອໂກ ກວດແຕ່ເອໂກເບິ່ງຊ່ອງຄອດນີ້ ໂດຍ ພາຍໃນ ແຕ່ປົກກະຕິມີແຕ່ບາດແຜຊື່ ໆ ບາດແຜຊື່ ໆ. ອັນນີ້ແຫຼະນ້ອງຕຸ້ມ ກ່ອນອ້າຍຊິຍົວະເຈົ້າໄປຫາໝໍຕອນເຈົ້າເກີດລູກໃໝ່ໆຫັ້ນ ກໍຄື ຊິວ່າແນວໃດພີ່ນ້ອງ ພົກຍັງຄ້າງຢູ່ໃນມົດລູກເຕັມຢູ່ ໝໍເພິ່ນເອົາອອກ. ຄັນບໍ່ເອົາອອກນີ້ ໂອ້ຍ ເຈົ້າຊິຢູ່ຮອດມື້ນີ້ຫຼືບໍ່ ນ້ອງຕຸ້ມເອີຍ? ຄັນບໍ່ອອກ ທຳນີ້ຍັງກໍອອກເລີຍ ຍັງບໍ່ຢຸດເລີຍ ຍັງຫຼາຍ ຍັງຫຼາຍຢູ່ເລືອດ ມັນ ບາດແຜມັນຍັງບໍ່ດີ. ບໍ່ແມ່ນຈະນອນກັບອາກວງເອີຍຕິ ນ້ອງຕຸ້ມເອີຍ. ເອົາດີໆໄດ໋ ຢ່າຫຼາຍ ຢ່າຕົວະໄດ໋ ອັນນີ້ນະ. ຈະບໍ່ເຊົາຈັກເທື່ອໄດ໋ ຄັນວ່າໄປນອນນຳຜົວເຈົ້ານັ້ນ. ບໍ່ ບໍ່ໄດ້ນອນ. ມີຫຍັງກໍຢ່າຕົວະອີ່ຫຼ້າ ບັດເຮົາປົວມາແລ້ວມັນຍາກ. ຄືເປັນຫຍັງເປັນຫຍັງລະຈະບອກເດີນ້ອງຕຸ້ມເດີ. ເຮົາປະໄວ້ດົນແລ້ວມັນປົວບໍ່ເຊົາໄດ໋ນ້ອງຕຸ້ມ. ຄືມົດລູກນີ້ກະ ມັນມີໂອກາດເປັນມະເຮັງມົດລູກ ຄັນວ່າເຮົາບໍ່ປົວນະ. ເຮົາປະໄວ້ເລີຍ ມັນກະເນົ່າ ມັນກະເປື່ອຍໄປ. ຄືເຈົ້າໄປປົວບັດນີ້ ໄປໂຮງໝໍໄປອີ່ຫຍັງນີ້ ມັນກະບໍ່ດົນມັນກະດີອີ່ຫຼ້າ. ລະຈະຕ້ອງຄະລຳຢ່າງໜຶ່ງກະຄືຢ່າເຮັດວຽກໜັກເທື່ອ. ສອງກະຄືບໍ່ຟ້າວນອນກັບຜົວແຫຼະ. ອັນນີ້ອ້າຍບອກໄປຫຼາຍເທື່ອແລ້ວອີ່ຫຼ້າ. ແລ້ວກະຮູ້ເນາະ ອາກວງກະເຂົ້າໃຈເຈົ້າຢູ່ຕິ? ເນາະ ດີຢ່າງໜຶ່ງ ຄັນວ່າຮູ້ ຄັນວ່າເຂົ້າໃຈກະ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ໂດຍ. ກິນໄປຈັກຄຳ? ຢ່າວ່າໄດ້ສອງສາມຄຳ. ເຮັດວຽກມາເມື່ອຍ ໄປໄຮ່ໄປຫຍັງກໍຢ່າຟ້າວໄປເດີນ້ອງຕຸ້ມເດີ. ໂດຍ. ໃຫ້ມັນດີຄັກແນ່ກ່ອນຈັ່ງໄປ. ເບິດແລ້ວບໍ່ນ້ຳຕົ້ມນະ? ຕົ້ມນ້ຳອີ່ຫຍັງນີ້ລະ? ໃຫ້ເບິ່ງແດ່ເດີ. ນ້ຳອີ່ຫຍັງນີ້ນ້ອງຕຸ້ມ? ຢາ ຢາ. ເຈັບຫົວ ເຈັບຫົວແຮງບໍ່ດຽວນີ້ນະ? ໃຫ້ລະກິນນ້ຳຮ້ອນ ຊົດນ້ຳຮ້ອນໃສ່. ຊິກິນເຂົ້າຢູ່ບໍ່ມື້ນີ້? ມື້ນີ້ ກິນ ກິນກັບຫຍັງ? ແກງໜໍ່ໄມ້. ໂອ້ ກິນແກງໜໍ່ໄມ້ພຸ້ນນີ້ລະ. ກິນບໍ່ປາ ຊື້ປາມາໃຫ້? ຢາກ ໄດ້ກິນຢູ່ບໍ່? ໝາກໄມ້ໄດ້ກິນບໍ່ ໝາກໄມ້? ເຈົ້າຢາກໝາກອີ່ຫຍັງນ້ອງຕຸ້ມ? ຢາກໝາກ ໝາກກ້ຽງກິນບໍ່? ບໍ່ຢາກກິນ. ຊິມເບິ່ງກ່ອນ ຄັນວ່າສົ້ມກໍບໍ່ກິນ. ອ້າຍກໍບໍ່ໄດ້ຊິມເບິ່ງ ໄປຊື້ມາ. ຄັນວ່າຫວານກໍ ມັນກໍບໍ່ເປັນຫຍັງນ້ອງຕຸ້ມ. ຈະຕ້ອງໄດ້ກິນໝາກໄມ້ເດ້ ເພາະວ່າອາຫານຕ້ອງຄົບຫ້າໝູ່ຫັ້ນແຫຼະ ສານອາຫານ. ໄປຊື້ປາມາໃຫ້ເຈົ້າແດ່. ຄົກກໍມີບໍ່ນ້ອງຕຸ້ມ? ຄົກຕຳແຈ່ວນີ້ມີບໍ່? ບໍ່ມີ ຂ້ອຍຢືມ. ຢືມເຂົາເຈົ້າ? ຢືມຂອງເອື້ອຍ. ເອີ ຊື້ຄົກມາໃຫ້ເຈົ້ານຳ ຢ້ານເຈົ້າບໍ່ມີ. ເຈົ້າຢາກເຮັດຜັກ ຢາກເຮັດສວນຜັກບໍ່ນ້ອງຕຸ້ມ? ຊວນອາກວງເຮັດສວນຜັກເດີ. ໄປຊື້ອັນນັ້ນມາໃຫ້ເຈົ້າແດ່ ຊື້ເມັດຜັກມາໃຫ້ເຈົ້າແດ່ ໄວ້ເຈົ້າ ໃຫ້ເຈົ້າໄວ້ເຮັດ. ຄັນວ່າດິນມັນກໍກວ້າງເດ້ພີ່ນ້ອງ ຄັນວ່າເຮັດສວນຜັກນີ້ເຈົ້າກໍພໍໄດ້ກິນນະ ບໍ່ໄດ້ຊື້ເຂົາ. ຍາມນີ້ເຮັດຜັກເກີດບໍ່? ຍາມນີ້ບໍ່? ໜ້າຈະຍັງ ແຕ່ວ່າເຈົ້າກຽມໄວ້ກ່ອນ ຂຸດອີ່ຫຍັງໄວ້ນ້ອງຕຸ້ມເອີຍ. ມັນກໍບໍ່ໜັກປານໃດດອກ ເຮັດສວນຜັກ. ໃຫ້ອາກວງໄປຫາໄມ້ ຊິໄປຢູ່ບໍ່ໄປຫາໄມ້ຫະ? ໄປ. ໄປເນາະ. ລົບນີ້ກໍຍັງບໍ່ທັນໄດ້ອັນນັ້ນຢູ່. ມື້ໃດຊິໄປຫາໄມ້ມາໃສ່ລົບນີ້? ຢາກ ຜົວ ຂໍເບິ່ງກ່ອນ ເບິ່ງກ່ອນຕະຫຼອດ. ອັນນີ້ແລ້ວແຕ່ຊິເຈົ້າເອງນະ ຊິເຈົ້າຢາກປອດໄພ 100% ກໍຫາໄມ້ມາໃສ່. ອັນນີ້ເຮົາກໍເຮັດໃຫ້ປານນີ້ໄດ້ເດ້ ພໍແກ້ຂັດໄປກ່ອນ. ເຈົ້າຍ່າງໄດ້ຢູ່ບໍ່ນ້ອງຕຸ້ມ? ຍ່າງໄດ້. ບໍ່ໄດ້ເຈັບຕິຍ່າງນະ? ບໍ່ ບໍ່ໄດ້ເຈັບ. ໄປ ໄປເອົາເຄື່ອງເອົາຢູ່ລົດໄປ ແລ້ວປະໃຫ້ນ້ອງຕຸ້ມລອງກິນເບິ່ງໝາກກ້ຽງ ຄັນວ່າກິນບໍ່ໄດ້ກໍບໍ່ກິນ ລອງຊິມເບິ່ງປ່ຽງສອງປ່ຽງ. ໃຫ້ລະຈັບເອົາ ເບິ່ງໄດ້ເອົາປາໃຫ້. ບໍ່ໄດ້ເຈັບຕິຍ່າງມານີ້? ບໍ່ ບໍ່ໄດ້ເຈັບ. ໝາກມ່ວງນະກິນໄດ້ຢູ່ບໍ່? ໝາກມ່ວງກິນໄດ້ ມັນບໍ່ສົມ. ໝາກມ່ວງສຸກໜ້າຈະບໍ່ສົມດອກ. ໄອ້ຫຼ້າຖືໄດ້ບໍ່? ດຽວເອົາຄົກໃຫ້. ນ້ຳກົ້ນນີ້ດີແລ້ວ. ໄປລະ ໄປເພິ່ນ ມີເຄື່ອງໃຫ້ນ້ອງ ຊິມເບິ່ງກ່ອນ ບັກກ້ຽງ ຄັນກິນບໍ່ໄດ້ກໍບໍ່ກິນເດີ ນ້ອງຕຸ້ມເດີ. ເດີ. ຄັນຢ້ານເຈັບທ້ອງນະ ໃຫ້ໄວ້ຊິມເບິ່ງຕອນໄປຊື້ມັນເປັນຈັ່ງໃດ. ອໍ ນີ້ມີຄົກ ໃຫ້ເຈົ້າໄວ້ຕຳແຈ່ວ ຢືມເຂົາເຈົ້າຢູ່ ດຽວນີ້ຄົກອະ. ສ່ຳນີ້ພໍດີໃຊ້ ຄັນຊື້ໃຫຍ່ຫຼາຍກໍຢ້ານມັນແຕກ. ຊື້ໜ້ອຍໄດ້. ຫຶ? ໃຫຍ່ບໍ່ອັນນີ້ກະ? ໂຕກາງອັນນີ້. ສາກກໍມີຢູ່ບໍ່? ສາກກະເບືອ ສາກຕຳ. ບໍ່ມີ. ສາກບໍ່ມີ ແຕ່ກໍບໍ່ຍາກປານໃດເນາະ ສາກເອົາໄມ້ເອົາຫຍັງຕຳກໍໄດ້ແມ່ນບໍ່? ໂດຍ. ແຕ່ວ່າມັນຕ້ອງມີກໍຄືຄົກ ແລ້ວກະມີເມັດຜັກ ນ້ອງຕຸ້ມເອົາໄວ້ເດີ. ອັນນີ້ນະ ມີຫຼາຍຢູ່ໄດ໋ ຊື້ມາ. ອັນນີ້ໝາກຖົ່ວ ໝາກຖົ່ວກັບສະຫຼັດ ໝາກເຜັດ ອ້າຍຊື້ປະມານສອງສາມຖົງນີ້ແຫຼະ ເອົາໄວ້ປູກ. ຄັນວ່າເຮົາປູກໝາກເຜັດ ປູກອີ່ຫຍັງ ຄັນມັນຂຶ້ນໄດ້ກິນກໍ ເຮົາກໍບໍ່ໄດ້ຊື້ກໍຈະໄດ້ລະ. ໂອ້ ກິນເບິດປີກໍບໍ່ເບິດດອກ ຄັນວ່າອັນນັ້ນນະ. ເຂົາເຈົ້າຢາກປູກຫຼາຍແລ້ວ ມື້ໜ້າອ້າຍຊື້ມາໃຫ້ໃໝ່. ລອງເຮັດເບິ່ງ ຄັນວ່າອາກວາງເຂົາເຈົ້າບໍ່ໄດ້ເຮັດວຽກ ຄັນວ່າເຊົາແລ້ວກໍພາກັນຂຸດໄວ້ ຫາໄມ້ຫາອີ່ຫຍັງມາເຮັດຮົ້ວໄວ້ ກັນແບ້ກັນອີ່ຫຍັງ ມັນກໍພໍໄດ້ກິນພີ່ນ້ອງ ຄັນປູກນະ. ເຮົາກໍສ່ວນຫຼາຍກໍຊື້ແຕ່ແນວທີ່ວ່າມັນໃຊ້ຕໍ່ຍອດໄດ້ ຄືຄົກຄືສາກອີ່ຫຍັງກໍພໍໄດ້ກິນ. ປານີ້ຊິເຮັດແນວໃດກິນນ້ອງຕຸ້ມ? ໄວ້ລຸ່ມກໍໄດ້ ຢ່າມັນຄາວ ຄາວໂຕະ. ເຮັດແນວໃດກິນນ້ອງຕຸ້ມປານີ້? ປີ້ງເອົາ. ປີ້ງເອົາເນາະ. ປີ້ງສະບາຍກິນ. ບໍ່ແມ່ນອັນນັ້ນບໍ່? ບໍ່ແມ່ນເຮັດເປັນແຕ່ປີ້ງບໍ່? ເຮັດເປັນແຕ່ປີ້ງກໍມີແຕ່ປີ້ງຢ່າງດຽວ. ໃຜເປັນຄົນເຮັດນ້ອງຕຸ້ມ? ຜົວຂ້ອຍ. ຜົວເຈົ້າເຮັດເນາະ. ເຄັມຫຼືຈາງນີ້ລະ? ແຊບບໍ່? ແຊບ. ເອີ ນ້ຳກິນເຈົ້າບໍ່ນ້ອງຕຸ້ມ ອັນນີ້ນະ? ໂດຍ. ເຈົ້າໃສ່ຕຸກອັນນີ້ມາ ໄປເອົາມາແຕ່ໃສນີ້ນ້ຳນີ້? ເອົານ້ຳບາດານ. ເອົານ້ຳບາດານ ບໍ່ໄດ້ຕົ້ມບໍ່ອີ່ຫຼ້າ? ຕົ້ມ. ໃສ່ຢາ. ເອົາມາຕົ້ມໃສ່ຢາ. ປົກກະຕິເຈົ້າກໍກິນບໍ່ ກິນບໍ່ໄດ້ຕົ້ມເລີຍ ກິນສົດໆນີ້ ຕັກມາແລ້ວກິນເລີຍ ເຈົ້າກິນບໍ່? ກິນ ຕອນນັ້ນ ຕອນຂ້ອຍກິນ ມັກສົມເວີຍ. ຕອນນີ້ນັ້ນ ຄືວ່າແລ້ວຕ້ອງໄດ້ກິນນ້ຳຢາ ຕ້ອງໄດ້ຕົ້ມ. ຄັນວ່າເຈົ້າເຊົາຄັກແນ່ລະນ້ອງຕຸ້ມ ເຈົ້າໄປຕັກມານັ້ນ ເຈົ້າມີກະຕຸກ ເຈົ້າຕົ້ມແລ້ວກໍຕອງໄວ້ ຄັນວ່າຍາມເປື້ອນ ຕອງແລ້ວກໍໃຫ້ໃສ່ຕຸກໄວ້ ໃຫ້ມັນເຢັນແລ້ວຈັ່ງກິນ ໃຫ້ມັນເຊົາຮ້ອນນັ້ນນະ. ເຮົາບໍ່ຕົ້ມນີ້ ເຮົາມີໂອກາດເຈັບທ້ອງໄດ໋ລະ. ເຈັບທ້ອງກໍງ່າຍ. ຊິວ່າແນວໃດ ດີໄວໆຊະອີ່ຫຼ້າເອີຍ ມີແຕ່ແນວເຈັບ ມີແຕ່ແນວເປັນ. ໂດຍ. ມື້ນັ້ນນັ້ນ ກ່ອນທີ່ວ່າເຈົ້າຊິເປັນລົມຫັ້ນ ຈ້ອຍໄດ້ນັດເຈົ້າໄວ້ເນາະ ຊິໄປຫາໝໍມື້ອື່ນ. ເວົ້າມື້ນັ້ນ ຊິໄປຫາໝໍມື້ອື່ນ ພັດເປັນວິນກ່ອນ. ວິນກ່ອນ ບ່າວບິລລີພາໄປຫາໝໍແລ້ວກະ ບໍ່ເປັນຫຍັງ ໄປມາແລ້ວເດ້ ຕາມທີ່ໝໍບອກ. ແຕ່ບໍ່ໄດ້ເປັນອັນອື່ນອີກຕິ? ມີແຕ່ມົດລູກບໍ? ໄຄແນ່ຊະ. ຖ້າເປັນອັນອື່ນອີກ ໂອ້ຍ ແຮ່ງກະເຕັກປົວຢູ່ຫັ້ນແຫຼະ ບໍ່ໄດ້ໄປໃສ. ຢ່າງນ້ອງຕຸ້ມຍັງເດັກນ້ອຍ ຍັງນ້ອຍໆຢູ່ 14-15 ປີໜຶ່ງ ເປັນແມ່ຄົນແຫຼະ. ໄອ້ເບິ່ງເຈົ້ານີ້ນ້ອງຕຸ້ມ ເຈົ້າເຄີຍເຫັນບໍ່ ຄົນທີ່ວ່າເປັນເດັກນ້ອຍ ເປັນເດັກນ້ອຍແລ້ວ ແລ້ວກໍກາຍເປັນຜູ້ໃຫຍ່ ກາຍເປັນຜູ້ເຖົ້າເລີຍ ບໍ່ໄດ້ເປັນໄວລຸ້ນເລີຍ ເຄີຍເຫັນບໍ່? ສ່ວນຫຼາຍຜູ້ຍິງໃນລາວມັກເປັນແບບ ຄືເຈົ້ານີ້ກະມີລູກຕັ້ງແຕ່ນ້ອຍ ມັນບໍ່ມີຄຳວ່າເປັນສາວ ຫຼືວ່າເປັນໄວລຸ້ນ ກາຍເປັນຜູ້ໃຫຍ່ ກາຍເປັນແມ່ໃຫຍ່ເລີຍ. ນີ້ຄືເຮືອນລຸ່ມນີ້ໄປ ລາວກໍສ່ຳເຈົ້ານີ້ແຫຼະນ້ອງຕຸ້ມ ຕອນນັ້ນກະ 15 ປີ 16 ປີ ຫາເຂົ້າໄປຫວ່າງໃດນີ້ເປັນແມ່ໃຫຍ່ແລ້ວ ນ້ອງຕຸ້ມ ອາດຈະບໍ່ຈື່ ມີລູກຄົນດຽວໜຶ່ງ. ເຈົ້າມີລູກ ອ້າຍກໍວ່າບໍ່ຕ່າງດອກນີ້ ຮັກສາຕົວເອງໄດ້ຫຼາຍເດີ. ຈັກໂມງອາກວາງຊິມານີ້ນະ? ຈັກນຳພວກ ຈັກນຳໄປ ບອກໄປອາບນ້ຳກ່ອນເດີ. ແມ່ນບໍ່ ໄປອາບນ້ຳ ບໍ່ແມ່ນໄປລັກກິນເຫຼົ້າບໍ່ຈັກ. ບໍ່ ມັນໄດ້ກິນເຫຼົ້າ ໄປຫຼິ້ນແມ່ນບໍ່? ຄັນໄປອາບນ້ຳນີ້ມາແຕ່ດົນແລ້ວອີ່ຫຼາຍ. ໄກບໍ່ໄປອາບນ້ຳຫະ? ອາບນ້ຳຫ້ວຍ. ເຈົ້າອາບແລ້ວບໍ່ນ້ອງຕຸ້ມນີ້? ເຈົ້າອາບນ້ຳແລ້ວ? ຍັງ ຍັງບໍ່ໄດ້ອາບຢູ່. ອ້າວ ຄືບໍ່ໄປພ້ອມອາກວງຊະ? ຂ້ອຍຍັງເຮັດກິນໜໍ່ໄມ້ ແກງໜໍ່ໄມ້. ເອີ ເຮັດກິນຢູ່. ໂດຍ. ເຮັດແນວໃດບັດນີ້ຄ່ຳລະ? ເຮັດແລ້ວ. ບໍ່ ໄປອາບນ້ຳຫັ້ນ. ອາບນ້ຳ. ບໍ່ຢ້ານບໍ່? ຢ້ານ ໃຫ້ຜົວຂ້ອຍຕັກນ້ຳ. ເອີ ໃຫ້ຜົວຕັກນ້ຳມາ. ໂດຍ. ຄັນສົມມຸດວ່າໄປອາບນ້ຳຢູ່ຫ້ວຍຜູ້ດຽວນີ້ກ້າບໍ່? ບໍ່ກ້າ. ຫົດສອງໂອລະແລ່ນເລີຍ. ຫ້ວຍ ມັນບໍ່ມີໄຟເນາະ ມືດຕຶບແມ່ນບໍ່ລະ? ໂດຍ. ຫົດໂອໜຶ່ງ ຮຸກສະບູວຶບໆ ຫົດອີກໂອໜຶ່ງ ແລ້ວກໍແລ່ນບາດນີ້. ອ້າວ ນ້ອງຕຸ້ມ ບັດສົມມຸດເຈົ້າຢາກຖ່າຍ ເຈົ້າຢາກອີ່ຫຍັງກາງຄືນ ຊິເຮັດແນວໃດລະ? ເອົາໂຄມ. ເອົາໂຄມໄປ ໄປປ່າ. ບໍ່ຢ້ານບໍ່? ຢ້ານ ອົດເອົາ. ຢ້ານ ອົດເອົາ. ນີ້ເຮັດແນວໃດເນາະ ປວດແຫຼະ. ຜົວກໍໄປນຳບໍ່ ນ້ອງຕຸ້ມ? ບໍ່ໄດ້ໄປ ຢາກນອນ ປຸກໆ ບໍ່ໄດ້ລຸກ ບໍ່ໄດ້ລຸກເລີຍ. ອ້າວ ຄືເປັນແບບນັ້ນ? ຢາກນອນ ເມື່ອຍ ເຮັດວຽກ ຢາກນອນ. ຈະປຸກໄປເຮັດວຽກກໍ ຈະປຸກໃຫ້ພາໄປຖ່າຍໄປເບົາອີ່ຫຍັງກໍບໍ່ໄປ? ບໍ່ໄປ ໄປຜູ້ດຽວເອງ ເຈັບທ້ອງ. ເຈັບທ້ອງກໍໄປຜູ້ດຽວ. ໂອ້ ຄືຈະເຈັບທ້ອງແບບນີ້ນະ ໄປເກືອບເບິດຄືນພຸ້ນແຫຼະເນາະ. ທ່ຽວໄປຢູ່ຫັ້ນແຫຼະ. ທ່ຽວ ຂຶ້ນຢູ່ຂຶ້ນ ຂຶ້ນຢາກນອນ ຢາກນອນ ເຈັບທ້ອງອີກ ລົງອີກ ໂອ້ຍ. ມາເມື່ອຍໆ ແລ້ວກະເຂົ້າມານອນ ນອນປະມານບໍ່ຮອດນາທີ ເຈັບອີກ ໄປອີກ ໄປອີກ ມາອີກ ແລ້ວກະເຈັບອີກ. ແບບນັ້ນແຫຼະ ຖອກທ້ອງທໍລະມານເນາະ. ຜົວພັດບໍ່ໄປນຳຊ້ຳ. ເອົາ ຄັນສົມມຸດວ່າເຂົາລັດຢູ່ປ່າ ຊິເຮັດແນວໃດບາດນີ້ລະ? ສູ້ບໍ່? ຈະໄມ້ຄ້ອນໄປນຳບໍ່ລະ? ໂອ້ ອາກວງເອີຍ ເມຍໄປກໍບໍ່ໄປນຳເມຍ ເມົາແຕ່ນອນ. ເອົາ ອີ່ຫຼ້າ ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີເພິ່ນແດ່. ຂອບໃຈເດີ. ຢູ່ດີມີແຮງ ສຸຂະພາບແຂງແຮງ ເຈົ້າກໍດີໄວໆຊະອີ່ຫຼ້າເອີຍ. ໂດຍ. ໝົດອັນໜຶ່ງແລ້ວກໍຕໍ່ອັນໜຶ່ງຢູ່ຄືເກົ່າ. ຜັກນີ້ເອົາໄວ້ດີໆເດີນ້ອງຕຸ້ມເດີ ເອົາໄວ້ປູກເດີ. ໂດຍ. ເອົາມາໃຫ້ ເອົາໄວ້ໃຫ້ເຈົ້າຕໍ່ຍອດຫັ້ນແຫຼະ. ໝາກໄມ້ຫຍັງກໍປາດກິນຊະ. ໂດຍ. ກິນບັກກ້ຽງບໍ່ໄດ້ກໍກິນໝາກມ່ວງ. ໂດຍ. ກິນກັບເຂົ້າຢູ່ບໍ່ນ້ອງຕຸ້ມ ໝາກມ່ວງກະ? ໂດຍ. ກິນເນາະ ມັນກິນງ່າຍເດ້ພີ່ນ້ອງ ໝອດອັນນີ້ນະ. ເຂົ້າໜຽວໝາກມ່ວງ ວິຖີບ້ານໆ. ເອົາອີ່ຫຼ້າ ຄ່ຳແລ້ວບາດນີ້ ກຽມໄປອາບນ້ຳອາບໃນ. ໂດຍ. ໜຶ້ງເຂົ້າແລ້ວ? ໜຶ້ງແລ້ວ. ນີ້ແຫຼະ ອາບນ້ຳອາບໃນແລ້ວກໍກິນເຂົ້າ ນອນບາດນີ້ນະ. ໂດຍ. ບໍ່ໄດ້ເຈັບທ້ອງອີກບໍ່ມື້ນີ້? ບໍ່. ມື້ນີ້ຍັງບໍ່ໄດ້ຖ່າຍບໍ່? ບໍ່ຖ່າຍ. ເອີ ໜ້າຈະເຊົາແລ້ວນ້ອງຕຸ້ມ. ເຊົາ ກິນຢາໃສ່. ກິນຢາພໍ່ມາ. ຄັນວ່າມັນເຊົາແລ້ວບໍ່ຟ້າວກິນເທື່ອ ບັກກ້ຽງເອົາໄວ້ກິນມື້ອື່ນກໍໄດ້. ໂດຍ. ເອົາມັນດີຄັກແນ່ແລ້ວຈັ່ງກິນ. ໂດຍ. ເອົາອີ່ຫຼ້າ ດຽວມື້ໜ້າອ້າຍເຂົ້າມາຫາໃໝ່ເດີ. ໂດຍ. ບາຍບາຍ. ຄືວ່າລະພີ່ນ້ອງ ເຮົາເຫັນຕຸ້ມນີ້ລະອຸກຊ້ຳ ໝົດອັນໜຶ່ງແລ້ວກໍເຈັບອັນໜຶ່ງອີກ ໝົດອັນໜຶ່ງແລ້ວກໍເຈັບອັນໜຶ່ງ ທ່ຽວເຂົ້າແຕ່ໂຮງໝໍ ຄືພີ່ເວົ້າແຫຼະ ທ່ຽວເຂົ້າແຕ່ໂຮງໝໍຈົນຂີ້ແຄະກັບໂຮງໝໍພີ່ນ້ອງ. ໂອ້ຍ ແຕ່ວ່າເຮົາບໍ່ໄດ້ມາຫານ້ອງຕຸ້ມກໍດົນແລ້ວ ຕັ້ງແຕ່ມື້ນ້ອງຕຸ້ມເປັນລົມເປັນວິນ ຕັ້ງແຕ່ມື້ນັ້ນພຸ້ນແຫຼະ. ກໍໄປຫາໝໍເພິ່ນກວດ ແຕ່ວ່າເລື່ອງເລືອດເລື່ອງຫຍັງກໍຍັງປົກກະຕິຢູ່ນ້ອງຕຸ້ມນັ້ນ. ໂອເຄພີ່ນ້ອງ ຈັ່ງໃດກໍຕ້ອງຂອບຄຸນຂອບໃຈ FC ຈາກຝັ່ງໄທ ເພິ່ນຝາກເງິນມາໃຫ້ນ້ອງຕຸ້ມຈຳນວນ 500 ບາດ. ເອົາ ພໍດີເຮົາກໍຊື້ເຄື່ອງຊື້ຂອງມາໃຫ້ ເພາະວ່ານ້ອງໄດ້ກິນ ແລ້ວກໍຊື້ເມັດຜັກໄວ້ໃຫ້ນ້ອງປູກຫັ້ນແຫຼະ. ຄັນເຮົາໃຫ້ເປັນເງິນນີ້ ໂອ້ຍ ພີ່ນ້ອງ ເຮົາເຄີຍເອົາໃຫ້ແລ້ວມັນ ຊິວ່າແລ້ວມັນບໍ່ເປັນຕາເລີຍ ນ້ອງບໍ່ຊື້ ແລ້ວກໍຢ້ານອາກວງເອົາໄປຊື້ແນວທີ່ວ່າມັນບໍ່ເປັນປະໂຫຍດ ຊື້ແນວມັນບໍ່ເປັນຕາຫັ້ນນະພີ່ນ້ອງ. ເຮົາກໍເລີຍເອົາເປັນເຄື່ອງເປັນຂອງມາໃຫ້ ແລ້ວກໍຂອບຄຸນຂອບໃຈທາງທ່ານຜູ້ຊົມທີ່ເບິ່ງຈົນຈົບຄລິບເນາະພີ່ນ້ອງ. ຜິດພາດປະການໃດກໍປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກໍປີເດີພີ່ນ້ອງ. ອັນນີ້ກໍປີກໍຊິອອກໄປ ມັນຄ່ຳແລ້ວ ອອກໄປແລ້ວກໍຊິໄປໂຮງໝໍແດ່. ເມື່ອກີ້ນີ້ກໍໄປມາແລ້ວ ແລ້ວກໍເຂົ້າຊື້ແນວຢູ່ແນວກິນໄປໃຫ້ປ້າ. ໂອເຄພີ່ນ້ອງ ດຽວຖ້າຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ກໍປີຊິຂໍຕົວໄປກ່ອນພີ່ນ້ອງ. ສະບາຍດີ.